ຮູບທາດບໍ່ເຄີຍມີໂຕມີຕົນຢູ່ຈິງ, ນາມທາດບໍ່ເຄີຍມີໂຕມີຕົນຢູ່ຈິງ. ນີ້ແຫຼະເອີ້ນວ່າອະນັດຕາລະ. ພະອາຈານບອກພວກເຮົາສະເໝີວ່າ ພວກເຮົານີ້ບໍ່ວ່າຈະເປັນເດັກ, ຄົນແກ່, ຄົນພິການ, ຜູ້ຍິງ, ຜູ້ຊາຍ ບັນລຸທຳໄດ້ທຸກຄົນລ້ານເປີເຊັນ ເພາະວ່າພວກເຮົາທຸກຄົນມີຈິດ ມີທາດວ່າງເປົ່າໃສບໍລິສຸດນີ້ຢູ່ແລ້ວ ແຄ່ບໍ່ຮູ້ແຄ່ນັ້ນເອງ. ພະອາຈານໄດ້ສອນທຳມະຊີ້ໃຫ້ພວກເຮົາໄດ້ເຫັນທັງໝົດນີ້ ຈະເອີ້ນວ່າສອນກໍບໍ່ໄດ້ດອກ ເອົາເປັນວ່າພະອາຈານແຄ່ຊີ້ໃຫ້ພວກເຮົາໄດ້ເຫັນ ພວກເຮົາຕ້ອງປະຈັກເອງ. ສິ່ງທີ່ພະອາຈານຊີ້ໃຫ້ພວກເຮົາເຫັນທັງໝົດນີ້ ເອີ້ນວ່າທຳມານຸປັດສະນາສະຕິປັດຖານ. ເນຍ ສະຕິປັດຖານນີ້ຄືຕົວທຳຕົວສູງສຸດໃນການປະຕິບັດ ເປັນປັນຍາເໜືອປັນຍາ ຊີ້ໃຫ້ພວກເຮົາໄດ້ເຫັນທຳໃນທຳ ເຫັນຄວາມເປັນອະນັດຕາໃນສະພາວະປຸງແຕ່ງ ເຫັນເປັນອະນັດຕາໃນນາມທາດນັ້ນເອງ. ເຫັນນາມທາດນີ້ ຄວາມຄິດນຶກອາລົມອາການຮູ້ນີ້ ມັນບໍ່ແມ່ນເຮົານັ້ນເອງ. ນີ້ແຄ່ນີ້ ທຳມະເປັນເລື່ອງທີ່ແບບ ຈະວ່າງ່າຍກໍງ່າຍມາກນະ ມັນງ່າຍມາກ ງ່າຍຕົງທີ່ວ່າມີຜູ້ທີ່ແຕກສານໃນທຳມະຊີ້ມາອະທິບາຍໃຫ້ເຂົ້າໃຈງ່າຍໆ ບໍ່ເສຍເງິນແມ້ແຕ່ບາດດຽວ. ພວກເຮົາທຸກຄົນນະ ໄປຟັງທຳມະພະອາຈານຢູ່ໃນເນຍ ຢູ່ໃນຊ່ອງຢູທູບເນຍ ຊ່ອງຢູທູບ ເຟສບຸກ ແລ້ວແຕ່ພວກເຮົາຖະໜັດ ຊ່ອງຢູທູບພົ້ນທຸກໄດ້ເພາະຮູ້ ບອກທຸກຄົນບົນໂລກໃບນີ້ ບອກຍາດພີ່ນ້ອງເຮົາທຸກຄົນນະ ໃຫ້ໄປກົດຊ່ອງຢູທູບ ແລ້ວກົດຕິດຕາມ ກົດແຊ ກົດດັນ ໃຫ້ຄົນບົນໂລກໄດ້ຍິນໃຫ້ໝົດເລື່ອງເນຍ. ພວກເຮົາຕ້ອງໄປບອກທຸກຄົນບົນໂລກໃບນີ້ໃຫ້ກົດຕິດຕາມ ກົດແຊ ເພາະວ່າທຳມະພະອາຈານນີ້ເວົ້າແຕ່ເລື່ອງຈິດ ເລື່ອງແກ່ນພະສາສະໜາ ເຮົາຈະຮູ້ທຸກແງ່ທຸກມຸມຂອງພະສາສະໜາໝົດເລີຍ.